課文一 ບົດຮຽນທີ 1 ຢູ່ຫ້ອງຮຽນ ຊົ່ວໂມງຮຽນກຳລັງຈະເລີ່ມຕົ້ນ. 王老师，该上课了，外边的同学请进来吧。 ຮອດໂມງຮຽນແລ້ວ ພວກນັກຮຽນຢູ່ຂ້າງນອກ ເຊີນເຂົ້າມາແດ່ເດີ້. 本明，老师，对不起，我得出去一下。 ອາຈານ ຮຽນອາຈານ ນ້ອງຂໍອະນຸຍາດອອກນອກບຶດໜຶ່ງ. 马克，你去哪？ ເຈົ້າຊິໄປໃສ? 本明，我去接个电话。 ຂ້ອຍອອກໄປຮັບໂທລະສັບ. 马克，快点回来， ໄວແດ່ເດີ້ ແລ້ວກັບມາ. ບຶດໜຶ່ງບຸນມີກັບເຂົ້າມາ. 王老师，请大家打开书，看161页，今天我们学习第23课。 ທຸກຄົນເປີດປຶ້ມເບິ່ງໜ້າທີ 161 ມື້ນີ້ພວກເຮົາຮຽນບົດທີ 23. ບຸນມີເອີ້ນມາຄ່ອຍໆ 本明，马克，你过来，坐在我旁边，我没带书。 ມາເຄີ ມາພີ້ ມານັ່ງຢູ່ຂ້າງຂ້ອຍ ຂ້ອຍບໍ່ໄດ້ຖືປຶ້ມມາ. 王老师，本明，你到前边来听写生词。 ບຸນມີ ມາຂ້າງໜ້າ ມາຂຽນຖ້ວຍຄຳສັບ. 老师，我没预习。 ອາຈານ ນ້ອງບໍ່ໄດ້ເບິ່ງບົດຮຽນລ່ວງໜ້າ ນ້ອງບໍ່ໄດ້ເບິ່ງບົດຮຽນລ່ວງໜ້າ. 王老师，你没带书，也没预习生词，这样怎么能学好汉语呢？ ປຶ້ມເຈົ້າກໍບໍ່ຖືມາ ຄຳສັບກໍບໍ່ໄດ້ເບິ່ງກ່ອນ ແບບນີ້ເຈົ້າຊິຮຽນພາສາຈີນໄດ້ແນວໃດເດ? 本明，老师，今天回去我一定好好预习，明天我听写。 ອາຈານ ກັບໄປມື້ນີ້ນ້ອງຊິຕັ້ງໃຈເບິ່ງບົດຮຽນຢ່າງດີ ມື້ອື່ນນ້ອງຊິຂຽນຖ້ວຍ.